ສະບາຍດີ ພີ່ໆເພື່ອນໆທຸກທ່ານທຸກບ້ານ ກໍມານຳສະເໜີໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳເນາະ ກໍຄືວ່າຄຳຫຼ້າໄດ້ຮັບບົດເປັນແມ່ນາງເອກໃນເລື່ອງແລກ ແລ້ວກໍເປັນເລື່ອງທີ່ວ່າຕ້ອງໄດ້ເສຍນ້ຳຕາ ຫຼືວ່າຕ້ອງໄດ້ໃຊ້ຄວາມພະຍາຍາມໃນການຝຶກຫຼາຍໆ ພີ່ນ້ອງເອີຍ. ເພາະວ່າເຄີຍເຫັນແຕ່ຢູ່ໃນລະຄອນໃນຈໍ ໃນໂທລະທັດ ຫຼືວ່າໃນຊ່ອງເນາະ ທີ່ວ່າເຂົາເຈົ້າໄດ້ມີການຖ່າຍທຳ ແລ້ວກໍມີການຄັດ ການຕັດ ການຕໍ່ສຳເລັດແລ້ວ ເຮົາກໍມາເບິ່ງ ແລ້ວກໍອິນກັບມັນຫັ້ນນະເນາະພີ່ນ້ອງ. ບາງເລື່ອງກໍໄຫ້ນຳ ບາງເລື່ອງກໍຫົວນຳ ຈົນນ້ຳຕາຍ້ອຍນ້ຳຕາຍ່າງເນາະ. ແຕ່ວ່າພໍມາເຈີກັບຕົວເອງແລ້ວ ປາດໂທ້ ພີ່ນ້ອງ ມັນບໍ່ແມ່ນງ່າຍໆເດ້. ຄຳຫຼ້າຍັງວ່າບໍ່ແປກໃຈເລີຍທີ່ວ່າຜູ້ຈັດການ ຫຼືວ່າເພິ່ນເອີ້ນວ່າຈັ່ງໃດກໍ ຜູ້ກຳກັບເນາະ ທີ່ວ່າທຸ່ມເງິນເປັນ 10 ລ້ານ 100 ລ້ານ ໃນການຈັດທຳລະຄອນເລື່ອງໜຶ່ງອອກມາ ເພື່ອໃຫ້ມັນອິນ ແລ້ວກໍເພື່ອໃຫ້ສົມບົດບາດນະພີ່ນ້ອງ. ຄຳຫຼ້າມາເຈີແລ້ວ ບໍ່ແມ່ນເລື່ອງທຳມະດາ ບໍ່ແມ່ນເລື່ອງຂີ້ໄກ່ເດີພີ່ນ້ອງເອີຍ. ໂດຍສະເພາະແມ່ນບົດທີ່ຄຳຫຼ້າຕ້ອງໄດ້ໄຫ້ ໄດ້ເຮັດແບບຜິດຫວັງໃນຕົວລູກສາວຫັ້ນນະພີ່ນ້ອງ. ເພາະວ່າຄຳຫຼ້າໃນເນື້ອເລື່ອງກໍຄືວ່າຄຳຫຼ້າມີລູກສາວດຽວເນາະພີ່ນ້ອງເນາະ ທີ່ວ່າສົ່ງຫາເງິນຂາຍແລງ ສົ່ງໃຫ້ລູກຮ່ຳລູກຮຽນ. ພາຍຫຼັງທີ່ລູກຮຽນຈົບແລ້ວ ລູກກໍມາຝຶກງານແລ້ວ ລູກກໍໄປຕິດຜູ້ບ່າວວ່າຊັ້ນຊະ ໃນເນື້ອເລື່ອງນະ ແລ້ວກໍເລີຍວ່າເຮັດໃຫ້ມີການເສຍເນື້ອເສຍຕົວ ແລ້ວກໍມີທ້ອງໂດຍຝ່າຍຊາຍບໍ່ຮັບຜິດຊອບຫັ້ນນະ. ບົດນີ້ຄຳຫຼ້ານີ້ຕ້ອງໄດ້ຮັບການ ເຂົາເອີ້ນວ່າຈັ່ງໃດກໍ ຄັດ ແລ້ວກໍເທັກຫັ້ນນະເນາະ ປະມານສີ່ຫ້າລອບພຸ້ນໃດ໋ພີ່ນ້ອງ. ຄຳຫຼ້າຕ້ອງໄດ້ເອົາຫົວຫອມນະພີ່ນ້ອງ ເພາະວ່າບໍ່ມີນ້ຳຕາເດ້ເນາະ ເພາະວ່າຜູ້ກຳກັບນີ້ເພິ່ນກໍມືໃໝ່ເດ້ພີ່ນ້ອງ ກໍເລີຍວ່າໄດ້ໃສ່ຫົວຫອມເອົາແຫຼະ ໂດຍທີ່ວ່າບໍ່ມີດອກນ້ຳຢາກະຕຸ້ນນ້ຳຕອກນ້ຳຕາ ບໍ່ມີພີ່ນ້ອງ. ແລ້ວຫຼັງຈາກນັ້ນກໍຈະຮັບບົດໃນການລູກສາວກັບວ່າທີ່ລູກເຂີຍເນາະ ມາຂໍຂະມາໄດ໋ພີ່ນ້ອງເອີຍ. ຄຳຫຼ້າກໍປາດໂທ້ ຕ້ອງໄດ້ອຶດຫຼັບອຶດນອນໄດ໋ພີ່ນ້ອງ. ສາກນີ້ນີ້ຖ່າຍຮອດຕີ 3 ພີ່ນ້ອງຮູ້ບໍ່? ເພາະວ່າຫຍັງ? ເພາະວ່າບ້ານຄຳຫຼ້າຢູ່ແຄມທາງລົດເນາະ. ຖ້າເວລາເຂົາເຈົ້າເຂົ້າທີ່ເຂົ້າທາງ ກຳລັງຈະແອັກຊັນນະ ພໍດີສຽງລົດມາຊີ້ກໍບໍ່ໄດ້ພີ່ນ້ອງ. ບາງເທື່ອໝາກໍເຫົ່າຊີ້ກໍບໍ່ໄດ້ພີ່ນ້ອງ. ປາດໂທ້ ຄລິບຕອນນີ້ເນາະ ພາບຕອນນີ້ແມ່ນຈະມາຈົບລົງຕອນທີ່ຕີ 3 ຂອງວັນລຸ້ງຂຶ້ນໄດ໋ພີ່ນ້ອງ ບໍ່ທຳມະດາໄດ໋ພີ່ນ້ອງ. ຈັ່ງໃດກໍຝາກຕິດຕາມ ແລ້ວກໍຝາກເປັນກຳລັງໃຈໃຫ້ຄຳຫຼ້າດ້ວຍເດີພີ່ນ້ອງ. ຝາກກົດໄລ ຝາກກົດແຊ ຝາກກົດຊັບສະໄຄຣບ໌ເນາະ ເພື່ອເປັນກຳລັງໃຈໃຫ້ຄຳຫຼ້າໃນການຖ່າຍຄລິບ ຖ່າຍໜັງ ຫຼືວ່າເຮັດວິດີໂອຕ່າງໆ ມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳນະ. ຕ້ອງຂອບຄຸນມາກໆນະຄະ ຂອບຄຸນຫຼາຍໆເດີ. ໄປເບິ່ງໄປຕິດຕາມນຳກັນເນາະ ວ່າຕອນທ້າຍຄຳຫຼ້າຊິເປັນຈັ່ງໃດພີ່ນ້ອງ. ເທັກສອງເທື່ອສາມເທື່ອກໍບໍ່ໄດ້ເລີຍເນາະພີ່ນ້ອງເອີຍ. ກໍແນວວ່າກ່ອນຊິມາແອັກຕິງນີ້ ມັນກໍຕ້ອງໄດ້ມີການຊ້ອມກັນຢ່າງຄັກແນ່ເນາະ. ແຕ່ວ່າອັນນີ້ກໍອ່ອນຊ້ອມໄປແດ່ຫັ້ນແຫຼະພີ່ນ້ອງເອີຍ. ກ່ອນຊິໄດ້ສາກໜຶ່ງກໍຕ້ອງໄດ້ແອັກຊັນສອງເທື່ອສາມເທື່ອພີ່ນ້ອງ. ບາງເທື່ອກໍຄຳຫຼ້າກໍຫຼິ້ນບົດໄດ້ເນາະ ແລ້ວພະເອກນາງເອກບໍ່ໄດ້ກໍມີພີ່ນ້ອງ. ມັນກໍມີຄວາມຄາດເຄື່ອນ ມັນກໍມີຄວາມຜິດພາດກັນ ບໍ່ແມ່ນເລື່ອງທຳມະດາພີ່ນ້ອງ. ຄຳຫຼ້າຍິ່ງເປັນຄົນທີ່ວ່າຕັ້ງໃຈໃນການເຊົາ ຫຼືວ່າຕັ້ງໃຈໃນເພື່ອວ່າມີຄວາມສຸກຫັ້ນນະ. ບາງເທື່ອຄຳຫຼ້າຕັ້ງໃຈ ຄຳຫຼ້າໄດ້ ເຂົາເຈົ້າເອີ້ນວ່າຈັ່ງໃດກໍ ຊີນມັນໄດ້ຫັ້ນນະ ອາລົມມັນມານະ. ແຕ່ວ່າດັນພະເອກນາງເອກພັດບໍ່ໄດ້ຊີ້ນະພີ່ນ້ອງ. ກໍເລີຍວ່າຖ່າຍກັບໄປສອງເທື່ອສາມເທື່ອໄດ໋ພີ່ນ້ອງ ຈຶ່ງຈະໄດ້ສາກໜຶ່ງນີ້ກໍໄດ້. ໂອ້ຍ ກໍຍັງວ່າ ໂອ້ ການທີ່ວ່ານັກສະແດງເນາະ ທີ່ວ່າ ຈາກທີ່ວ່າປະສົບການຂອງຕົວເອງວ່າຊັ້ນຊະ ບໍ່ແປກເລີຍທີ່ວ່ານັກສະແດງເຂົາເຈົ້າ ຄ່າຕົວແພງຫັ້ນນະເນາະ ທີ່ວ່າເຂົາເຈົ້າຫຼິ້ນສົມບົດບາດຫັ້ນນະພີ່ນ້ອງ. ເລີ່ມຈາກສອງນີ້ແນມຕາກັນ ແມ່ເອົາມືແບບ ແມ່ເອົາມືຈັບ ແມ່ເອົາມືລົງ ບໍ່ເຄີຍເສົ້າຫັ້ນນະ ບໍ່ເຄີຍເສົ້າ ບໍ່ເຄີຍເສຍໃຈໃນຊີວິດຈິງຫັ້ນນະພີ່ນ້ອງ. ແລ້ວມາໃຫ້ເສົ້າໃນເລື່ອງແບບນີ້ຊີ້ນະ ກະບໍ່ຄ່ອຍໄດ້ເດ້ພີ່ນ້ອງ. ສີ່ເທັກຫ້າເທັກພຸ້ນເດ້ພີ່ນ້ອງ ຈຶ່ງຜ່ານຫັ້ນນະ. ຄຳຫຼ້າກໍຍັງວ່າ ກະດີ ກະເປັນບົດຮຽນ ກະເປັນຄວາມຮູ້ໃໝ່ໃຫ້ກັບຕົວເອງຫັ້ນແຫຼະພີ່ນ້ອງ. ເພາະວ່າເນາະ ໃນໜຶ່ງຊີວິດນະ ກໍຕ້ອງໄດ້ພົບໄດ້ເຈີກັບຫຼາຍສີເນາະ ຫຼາຍສີຫຼາຍລົດຊາດພີ່ນ້ອງ. ກໍບໍ່ແປກເລີຍທີ່ວ່າດາລາເຂົາເຈົ້າ ຜູ້ທີ່ວ່າເຂົາເຈົ້າຫຼິ້ນສົມບົດບາດ ແລ້ວກໍມາແບບໃດກໍໄດ້ໝົດນະ ມາລຸກໃດກໍຮັບໄດ້ໝົດນະ ສົມພໍວ່າຄ່າຕົວເຂົາເຈົ້າແພງເນາະ. ແຕ່ວ່າຄຳຫຼ້ານີ້ໄປເປັນຕົວປະກອບ ຮັບບົດເປັນແມ່ຊື່ໆດອກພີ່ນ້ອງ. ຄຳຫຼ້າບໍ່ໄດ້ຕັງໃດພີ່ນ້ອງ ອັນນີ້ຈະເປັນການຊ່ວຍເຫຼືອເນາະ ເພາະວ່າຜູ້ກຳກັບລະຄອນເລື່ອງສັ້ນເລື່ອງນີ້ກໍເປັນ ເອີ້ນວ່າລູກເຂີຍກໍແມ່ນ ເພາະວ່າລູກສາວລາວຫັ້ນເປັນ ອັນແຟນລາວຫັ້ນນະ ເປັນສ່ຽວກັບລູກສາວຄຳຫຼ້າຊີ້ນະ ເຂົາເຈົ້າກໍເລີຍວ່າເອີ້ນຄຳຫຼ້າວ່າອີ່ແມ່ ອີ່ແມ່ເນາະ ກໍເລີຍໄປຮັບບົດເປັນແມ່ນາງເອກໃຫ້ ແຕ່ບໍ່ໄດ້ຕັງເດີພີ່ນ້ອງ. ຖືວ່າເປັນປະສົບການຂອງຄຳຫຼ້າ ປະສົບການຊີວິດຂອງຄຳຫຼ້າກໍແປວ່າແມ່ນເນາະ ໃນການຫຼິ້ນລະຄອນເລື່ອງສັ້ນ. ແລ້ວກໍຫຼັງຈາກເລື່ອງນີ້ສິ້ນສຸດເນາະ ຫຼືວ່າໄດ້ສາຍແລ້ວຫັ້ນນະ ກໍຈະມີອີກເລື່ອງໜຶ່ງອີກຕື່ມທີ່ວ່າເຂົາເຈົ້າຕິດຕໍ່ໄວ້ເນາະ ອັນນັ້ນກໍຮັບບົດເປັນແມ່ຄືກັນພີ່ນ້ອງ ຮັບບົດເປັນແມ່ຂອງພະເອກທີ່ວ່າທຳຕົວເສເພພີ່ນ້ອງ. ໂອ້ຍ ກໍຖືວ່າອັນນະ ເປັນໄດ້ທັງແມ່ນາງເອກ ໄດ້ເປັນທັງແມ່ພະເອກພຸ້ນໃດ໋ພີ່ນ້ອງເອີຍ ໃນເລື່ອງນີ້ນະ. ເທກສອງ ເລື່ອງທີສາມບໍພີ່ນ້ອງ ນັ້ນກໍຄືວ່າເປັນແມ່ລ້ຽງດ່ຽວເນາະ. ໂດຍລວມແລ້ວຖືວ່າເຂົາເຈົ້າຕິດຕໍ່ຄຳຫຼ້າມານີ້ສາມເລື່ອງພີ່ນ້ອງ. ອັນທີໜຶ່ງນີ້ກໍຄືຖ່າຍຢູ່ນີ້ແຫຼະ ກໍຄືວ່າເປັນແມ່ນາງເອກ ແຕ່ວ່ານາງເອກຫັ້ນເຮັດຜິດຮີດຜິດຄອງໜ້ອຍໜຶ່ງເນາະ ແລ້ວກໍເລີຍວ່າຕ້ອງໄດ້ເສຍນ້ຳຕາ ແລ້ວບາດສຸດທ້າຍກໍແຮັບປີເອັນດິງເນາະ ກໍໄດ້ ພະເອກກໍເຂົ້າໃຈ ກໍຍອມຮັບໃນຕົວຕົນຂອງນາງເອກ ແລ້ວກໍມາສົມມາ ມາຂໍລູກສາວນຳແມ່ວ່າຊັ້ນຊະພີ່ນ້ອງ.